ະບາຍດີ, ເວລານີ້ຈະມາສອນວິທີເຮັດແນວໃດ ເພື່ອຊ່ອງຢູທູບຂອງເຮົາໃຫ້ມັນມີຜູ້ຕິດຕາມເພີ່ມຂຶ້ນ. ສຳລັບຜູ້ໃດທີ່ມີຊ່ອງຢູທູບແລ້ວ ມີພອນສະຫວັນໃນດ້ານໃດດ້ານໜຶ່ງ ທີ່ມີຊ່ອງຢູທູບທີ່ຕົວເອງທີ່ວາງແຜນໄວ້ແລ້ວ ແຕ່ວ່າເຮັດລົງໄປຄືບໍ່ມີຜູ້ຕິດຕາມເນາະ ແລ້ວກໍມີວິທີ ຂ້າພະເຈົ້າມີວິທີມາຝາກໃຫ້. ວິທີນີ້ມັນຈະໃຊ້ວິທີຜ່ານທາງເວັບໄຊຕົວອື່ນມາພົວພັນກັບຢູທູບ. ຕົວນີ້ມັນຈະເປັນເວັບໄຊຂອງ Easy Hits for You. ຕົວນີ້ແມ່ນຫຼັງຈາກທີ່ຂ້າພະເຈົ້າລົງທະບຽນໝົດແລ້ວ, ເຂົ້າມາລົງທະບຽນໝົດແລ້ວ ແລ້ວກໍສະສົມເຄຣດິດ ສະສົມເຄຣດິດເພື່ອທີ່ຈະເອົາໄປແລກເອົາຄົນທີ່ຈະມາກົດຊັບສະໄຄຣບ໌ ກົດວິວ ກົດຍອດວິວ ກົດໄລ້ ກົດແຊຢູ່ໃນຢູທູບຫັ້ນ. ດຽວນີ້ໃຫ້ຂ້າພະເຈົ້າສະສົມມາໄດ້ປະມານອາທິດໜຶ່ງໄດ້ 1,300 ເຄຣດິດ. ຢູ່ໃນນີ້ ຈຳພວກເຄຣດິດນີ້ມັນຈະໃຊ້ 5 ເຄຣດິດຕໍ່ກັບໜຶ່ງຄົນທີ່ຈະມາກົດໄລ້ ກົດແຊ ກົດຊັບສະໄຄຣບ໌ຢູ່ໃນຢູທູບເຮົາຫັ້ນ. ເຮົາສາມາດຄິດໄລ່ໄດ້ເອົາ ຖ້າຫາກວ່າພາຍໃນໜຶ່ງອາທິດເຮົາສາມາດສະສົມໄດ້ ຕົວຢ່າງວ່າ 2,000 ແຕ່ວ່າເຮົາທີ່ຈະຂາຍເຄຣດິດຢູ່ໃນເວັບໃນຕົວນີ້ ໃຫ້ທຸກຄົນທີ່ເຫັນສາມາດມາກົດຊັບສະໄຄຣບ໌ຢູ່ໃນຢູທູບເຮົາຫັ້ນ 5 ເຄຣດິດຕໍ່ກັບຄົນໜຶ່ງ ເອົາມາຫານໃຫ້ຫ້າ ແລ້ວມັນຈະໄດ້ 2,000 ຫານໃຫ້ຫ້າ ແລ້ວມັນຈະໄດ້ 400 ເນາະ 400 ອີກ 600 ມັນກໍໄດ້ 1,000 ກົດແລ້ວເນາະ 1,000 ກົດຂອງຢູທູບແລ້ວ. ກົດຂອງຢູທູບ ຜູ້ຕິດຕາມມັນຕ້ອງມີ 1,000 ຄົນຂຶ້ນໄປເນາະ ແລ້ວກໍຍອດວິວມັນຕ້ອງແມ່ນຍອດວິວ 4,000 ຍອດວິວຂຶ້ນໄປ. ແຕ່ວ່າຢູ່ໃນນີ້ເວລາເຮົາມາສະສົມເຄຣດິດຢູ່ໃນນີ້ ຢູ່ໃນເວັບໄຊຕົວນີ້ນະ ຫຼັງຈາກທີ່ເຮົາມາລົງທະບຽນແລ້ວ ໃນເມື່ອມາລົງທະບຽນເນາະ ໜ້າຕາຂອງມັນ ຕົວທີ່ເຮົາຫາກໍເລີ່ມຕົ້ນມາລົງທະບຽນ ມັນຈະບໍ່ຄືກັບຕົວນີ້ ເພາະວ່າຕົວນີ້ແມ່ນຂ້າພະເຈົ້າອັບເກຣດມັນແລ້ວເນາະ ອັບເກຣດມາເປັນພຣີມຽມແລ້ວ. ຕົວນີ້ ໃນເມື່ອເຮົາບໍ່ໄດ້ອັບເກຣດເນາະ ເຮົາເຂົ້າມາລົງທະບຽນໃໝ່ໆ ມັນຈະເປັນຕົວຟຣີຕົວນີ້ ຟຣີແມ່ນແບບວ່າເຮົາລົງທະບຽນຟຣີເລີຍ ມັນບໍ່ໄດ້ເສຍຄ່າຫຍັງ ເຮົາສາມາດສະສົມໄດ້. ຕົວນີ້ແມ່ນເວລາເນາະ exchange rate on ນີ້ຈະເປັນເວລາ ເວລາເຮົາສະສົມເຄຣດິດເນາະ ເວລາເຮົາສະສົມເຄຣດິດ ເພາະວ່າຕົວນີ້ແມ່ນເຄຣດິດປະຈຳແຕ່ລະເດືອນນັ້ນມັນບໍ່ມີເນາະ ຟຣີຕົວນີ້ມັນບໍ່ມີ sign up bonus ມັນກໍບໍ່ມີ. ເວລາເຮົາມາ sign up ຫັ້ນນະ ເຂົາເຈົ້າຈະບໍ່ໃຫ້ໂບນັສໃຫ້ເຮົາ ແລ້ວກໍອັນເຄຣດິດໃນປະຈຳເດືອນຫັ້ນນະ ແຕ່ລະເດືອນນັ້ນມັນກໍບໍ່ມີ. ຕົວທີ່ມີແມ່ນຕົວທີ່ໄດ້ 5% ແມ່ນຕົວນີ້ ຈາກການຮັບເຄຣດິດມາຈາກລູກນ້ອງ ລູກນ້ອງທີ່ເຮົາແນະນຳໃຫ້ ເຮົາຈະໄດ້ 5% ເນາະ. ແລ້ວກໍລິງຫັ້ນ ລິ້ງທີ່ເຮົາ activate ຫັ້ນ ທີ່ເຮົາ active ຫັ້ນນະ ໄດ້ຫ້າລິ້ງ. ແລ້ວກໍເພຈຫັ້ນນະ ເຮົາໃຊ້ພຽງແຕ່ໄດ້ສາມເພຈ. ໂອເຄ ຕົວນີ້ຈະເປັນແບບຮູບແບບຂອງຟຣີເນາະ ເຮັດເຮົາແບບມາລົງທະບຽນແລ້ວກໍບໍ່ໄດ້ອັບເກຣດເນາະ ເຮັດຟຣີເລີຍ. ຄັນວ່າເຮົາອັບເກຣດ ມັນຕ້ອງໄດ້ເສຍເງິນປະມານ 8 ໂດລານີ້ແຫຼະ. ໂອເຄ ໃນຮູບແບບທີ່ບໍ່ໄດ້ອັບເກຣດຫັ້ນ ມັນຈະບໍ່ຄືກັບໜ້າຕາເປັນແນວນີ້ເນາະ. ຕົວນີ້ເວລາເຮົາບໍ່ໄດ້ອັບເກຣດ ຕົວນີ້ມັນຈະເປັນ 2 ຕໍ່ 1 ແລ້ວ 1 ຕໍ່ 1 ມັນຈະຍ້າຍມາຢູ່ນີ້ ມັນຈະຢູ່ນີ້. 1 ຕໍ່ 2 ຫັ້ນ ໂຕເຮົາບໍ່ໄດ້ອັບເກຣດຕອນມັນຢູ່ນີ້ ເວລາເຮົາມາສະສົມແຕ່ລະມື້ ທຸກມື້ ທຸກມື້ເຮົາສະສົມ ມັນຈະໄດ້ 0.5 ເຄຣດິດ ພາຍໃນເວລາ 20 ວິນາທີເນາະ ພາຍໃນເວລາ 20 ວິນາທີ. 20 ວິນາທີມັນໄລ່ຍ້ອນຫຼັງ ແລ້ວເຮົາຈະໄດ້ 0.5 ເຄຣດິດ. ບໍ່ແມ່ນລະ ຕົວນີ້ບໍ່ແມ່ນ 20 ວິນາທີ 15 ວິນາທີແມ່ນແລ້ວ. 15 ວິນາທີ ຕົວທີ່ໄດ້ 0.5 ເຄຣດິດນັ້ນແມ່ນສຸດ 15 ວິນາທີ. ແລ້ວກໍຕົວທີ່ມັນເປັນ 1 ຕໍ່ 1 ຕອນທີ່ເຮົາບໍ່ໄດ້ອັບເກຣດນະ ມັນຢູ່ນີ້ ເວລາເຮົາຄລິກ ແລ້ວມັນຈະໄລ່ເວລາຍ້ອນຫຼັງປະມານ 20 ນາທີ 20 ນາທີໃຫ້ເຮົາເນາະ ແຕ່ມັນຈະໄດ້ 1 ເຄຣດິດ ມັນຈະໃຊ້ເວລາດົນກວ່າຕົວຢູ່ທຳອິດນັ້ນ. ໂອເຄ ເວລາເຮົາຄລິກເຂົ້າໄປເນາະ ຄລິກເຂົ້າໄປມັນຈະແລ່ນແນວນີ້ ແລ້ວມັນຈະແລ່ນອອໂຕ້ໄລ່ຍ້ອນຫຼັງ 15 ວິນາທີ. ມັນຊ້າ ເນັດຊ້າ. ໂອເຄ ໃນເມື່ອມັນໄລ່ຍ້ອນຫຼັງມາສຸດຮອດນີ້ ມັນປາກົດອອກຮູບຕ່າງໆອອກມາ ໃຫ້ຄລິກຮູບທີ່ມັນຄືກັນ ຄລິກໃສ່ຮູບນີ້ ແລ້ວມັນຈະໄລ່ຍ້ອນຫຼັງ. ຕອນທີ່ເຮົາບໍ່ໄດ້ອັບເກຣດ ມັນຈະເປັນ 20 ນາທີເນາະ ແລ້ວກໍມັນຈະໄດ້ 1 ເຄຣດິດ. ຄັນວ່າມັນແມ່ນ 15 ວິນາທີ ແລ້ວກໍມັນໄດ້ພຽງແຕ່ 0.5 ເຄຣດິດເນາະ ຕອນທີ່ເຮົາບໍ່ໄດ້ອັບເກຣດຫັ້ນນະ. ແຕ່ວ່າດຽວນີ້ຂ້ອຍອັບເກຣດແລ້ວ ດຽວນີ້ 15 ນາທີ 15 ວິນາທີເນາະ ມັນຈະໄດ້ 1 ເຄຣດິດ. ຕົວນີ້ແມ່ນສະເພາະສຳລັບອັບເກຣດແລ້ວເນາະ. ມັນຈະໄລ່ຍ້ອນຫຼັງນີ້. ເຮົາເຮັດແນວນີ້ຕະຫຼອດ ຕະຫຼອດໄປ ສະສົມຈົນກວ່າໃຫ້ມັນໄດ້ 1000 ເຄຣດິດເນາະ. 1000 ເຄຣດິດ ເຮົາມາແລກຄົນທີ່ຈະມາກົດຕິດຕາມຢູ່ໃນຢູທູບເຮົາຫັ້ນນະ ແລ້ວກໍ 1000 ເຄຣດິດເນາະ. ເຮົາສະສົມຈົນກວ່າ 1000 ເຄຣດິດ ເອົາ 1000 1000 ມາຫານໃຫ້ຫ້າ ແລ້ວກໍມັນຈະໄດ້ 200 ເນາະ 200 ຄົນ ສະສົມໄດ້ 1000 ແລ້ວກໍເອົາໄປຂາຍຢູ່ໃນເວັບໄຊນີ້ ແລ້ວກໍຈະມີຄົນມາຕິດຕາມຢູທູບ ຊ່ອງຢູທູບເຮົາຫັ້ນ 200 ຄົນເນາະ. ໂອເຄ ອີກວິທີໜຶ່ງແມ່ນສະສົມກ່ຽວກັບຕົວນີ້ເນາະ. ວິທີໜຶ່ງເມື່ອກີ້ ວິທີເມື່ອກີ້ນີ້ຂ້ອຍບອກຫັ້ນ ຂ້າພະເຈົ້າບອກຫັ້ນແມ່ນຕົວກົດສອງອັນນີ້. ແຕ່ວ່າອີກວິທີທີສອງແມ່ນສຳຄັນ ມັນຈະໄດ້ຫຼາຍກວ່າ ປະມານ 5 ເຄຣດິດ 10 ເຄຣດິດນີ້ ຕາມທີ່ຂ້າພະເຈົ້າໃຫ້ມາເນາະ. ແຕ່ວ່າເຮົາຄລິກໃສ່ນີ້ ແລ້ວກໍມັນກໍປາກົດອອກມານີ້. ຕົວນີ້ແມ່ນເຂົາເຈົ້າຢູ່ໃນເວັບໄຊຕົວນີ້ ຄົນອື່ນເນາະ. ອັນນີ້ແມ່ນຂອງຄົນອື່ນທີ່ເຂົາເຈົ້າຂາຍໃຫ້ເຮົາ. ເວລາເຮົາກົດນີ້ ເຮົາຈະໄດ້ເຄຣດິດຂອງເຂົາ, ແຕ່ວ່າເຮົາຕ້ອງໄປກົດ Subscribe ຂອງເຂົາ ເພາະວ່າເຫັນເຂົາເຈົ້າເອົາຮູບໂລໂກ້ຢູ່ໃນຢູທູບຂອງເຂົານີ້ເປັນແບບນີ້. ແລ້ວກໍຢູທູບແມ່ນບໍ່? ເວລາເຮົາກົດແລ້ວເຮົາເຊື່ອມໂຍງເຂົ້າໄປຢູ່ໃນຢູທູບຂອງເຂົາແລ້ວ ຄັນວ່າເຮົາບໍ່ໄດ້ກົດຊັບສະໄຄຣບ໌ໃຫ້ແກ່ເຂົາເນາະ ເຮົາຈະບໍ່ໄດ້ 5 ເຄຣດິດເນາະ. ແຕ່ວ່າຕົວນີ້ຂ້ອຍບໍ່ເຄີຍເຮັດ ຂ້າພະເຈົ້າບໍ່ເຄີຍເຮັດ. ຂ້າພະເຈົ້າເຄີຍເຮັດຄືສະສົມຕົວອີຊີຮິດຕົວນີ້ ອີຊີຮິດຟໍຢູນີ້. ໂອເຄ ເຫັນວ່າມັນບໍ່ມີເຄຣດິດເນາະ ແຕ່ວ່າເຮົາສາມາດສະສົມຈຳພວກນີ້ໄດ້ ເພາະວ່າຈຳພວກນີ້ແມ່ນ ຫຼັງຈາກເຮົາສະສົມແລ້ວ ເຮົາກໍສາມາດເອົາໄປຂາຍຢູ່ໃນເວັບໄຊອີຊີຮິດຟໍຢູ ຢູ່ໃນເວັບໄຊທາງໃນຫັ້ນ ແລ້ວກໍສາມາດເອົາໄປແລກປ່ຽນຄົນທີ່ຈະມາກົດຕິດຕາມຢູທູບ ຊ່ອງຢູ່ໃນຢູທູບເຮົາຫັ້ນ. ມັນຈະໄດ້ 50 ເນາະ 50 ຄືກັບຕົວນີ້ ຕົວນີ້ 50 ຕົວນີ້ມັນຈະໄດ້ຄົນໜຶ່ງເນາະ. ໂອເຄ ມີແຕ່ຕົວນີ້ ຕົວນີ້ແມ່ນວິທີເຮົາສະສົມ ຈະສະສົມແນວໃດເນາະ ເຮົາຈະມາບອກໃຫ້ ວິທີເຮົາສະສົມເນາະ. ຕົວນີ້ ເບິ່ງຮູບຕົວນີ້ ມັນຈະເປັນຮູບຂາວໆໃນນີ້ເນາະ ເຂົາເອີ້ນວ່າເທັກອາດຄລິກ ຕົວນີ້ເວລາຄລິກມັນຈະໄລ່ເວລາຍ້ອນຫຼັງໃຫ້ເຮົາ. ຄລິກໄປ ນີ້ມັນຈະໄລ່ເວລາຍ້ອນຫຼັງໃຫ້ເຮົາ 15 ວິນາທີເນາະ. ຫຼັງຈາກຍ້ອນຫຼັງຮອດສູນແລ້ວກໍມັນຈະກັບຄືນໄປຫາໜ້າຕ່າງ ຫຼື ແມ່ນແຫຼະ ກັບຄືນໄປຫາໜ້າຕ່າງ ແລ້ວກໍປາກົດອອກມາ ແລ້ວກໍເຮົາກໍໂຄລສ ແລ້ວກໍກັບຄືນໄປຫາໜ້າຕ່າງເໝືອນເດີມ. ນີ້ ແລ້ວກໍເມື່ອກີ້ ຕົວເມື່ອກີ້ນີ້ແມ່ນຕົວນີ້ເນາະ ທີ່ຂ້ອຍຄລິກໄປເນາະ ເຮົາສາມາດເລືອກໄດ້. ແມ່ນ ຕົວນີ້ແມ່ນປະເພດເນາະ ປະເພດທັງໝົດບໍ ຫຼືວ່າເຮົາເລືອກແຕ່ປະເພດດຽວ. ຕົວນີ້ມັນມີແຄ່ສອງ ມັນມີພຽງແຕ່ສອງ. ຄັນວ່າເຮົາເລືອກຕົວນີ້ ມັນຈະມີຫຼາຍ ເພາະວ່າມັນກົດອອກມາຕາມແຕ່ລະມື້ຫັ້ນ ວ່າຫຼາຍຫຼືໜ້ອຍຫັ້ນ. ຕົວນີ້ເຮົາສາມາດກົດຄືກັນ ມັນຈະແບ່ງເປັນປະເພດເລີຍ. ໂອເຄ ແລ້ວກໍຄລິກນີ້ ສະສົມມັນມີແຕ່ຄລິກ ໂຕທົ່ງເປັນສີແດງໆຢູ່ນີ້ ມັນກໍໄລ່ 15 ວິນາທີຍ້ອນຫຼັງຄືກັນ ຍົກເວັ້ນໂຕທີ່ເປັນສີຂຽວໆ ແລ້ວກໍຄືກັບຂໍ້ຄວາມຫັ້ນນະ ແລ້ວກໍມັນຈະບອກໃຫ້ເຮົາຄອມເມັນຢູ່ໃນຫັ້ນ ແລ້ວກໍສົ່ງໄປ ແລ້ວກໍເຮົາຈຶ່ງໄດ້ຈຳນວນໂຕຂໍ້ຄວາມຫັ້ນນະ. ເຊັ່ນຕົວຢ່າງຕົວນີ້ເນາະ ຕົວນີ້ ເບິ່ງຮູບຮ່າງທີ່ເປັນສີເຂັ້ມຢູ່ນີ້ແລ້ວ ສະແດງວ່າເຮົາເຂົ້າກ່ອນແລ້ວ ແຕ່ວ່າໂຕທີ່ຍັງບໍ່ທັນເປັນສີເຂັ້ມເນາະ ຕົວນີ້ ສະແດງວ່າເຮົາຍັງບໍ່ໄດ້ເຂົ້າເທື່ອ. ເຮົາເຂົ້າແລ້ວມາ ເຮົາຈະໄດ້ 50 ຕົວນີ້ 50 ເທັກອາດເນາະ. ໂຕທີ່ເປັນຮູບຂຽວໆ ຂຽວໆ ນີ້ເນາະ ແລ້ວກໍເຮົາກໍຄລິກນີ້ ແລ້ວກໍເຮົາກໍ write a new review ນີ້ ແລ້ວກໍພິມໃສ່ ແລ້ວກໍ add your review ແລ້ວກໍມັນຈະໄດ້ 500 ເທັກອາດເນາະ ແລ້ວກໍມັນຈະຫາຍໄປ. ໂອເຄ ໂອເຄ ສ່ຳນີ້ແຫຼະ. ເວລາເຮົາ ເວລາເຮົາຊິມາປ້ອນເຄຣດິດຂອງເຮົາໄວ້ຢູ່ໃນຊ່ອງຢູທູບ ເພື່ອໃຫ້ທຸກຄົນເຫັນ ທຸກຄົນຢູ່ໃນເວັບໄຊນີ້ເຫັນເນາະ ແລ້ວເຂົາເຈົ້າຈະມາເອົາເຄຣດິດເຮົາຫັ້ນ ເຂົາເຈົ້າເອົາເຄຣດິດເຮົາ ເຂົາເຈົ້າຕ້ອງກົດໄລ ກົດແຊ ກົດຍອດວິວຂອງເຮົາ ໃຫ້ເຮົາມີ ໃຫ້ເຮົາໄດ້ຊັບສະໄຄຣບ໌ຂອງເຂົາ ໄດ້ຍອດວິວຂອງເຂົາເນາະ ແລ້ວກໍກົດໄລ ໄດ້ຍອດໄລຂອງເຂົາເນາະ. ເຮົາເຮັດແນວໃດ? ເຮົາມາທີ່ My Offer ຕົວນີ້ແມ່ນຂ້ອຍຕັ້ງໄວ້ແລ້ວເນາະ ຂ້ອຍໃສ່ແລ້ວເນາະ ຂ້ອຍໃສ່ແລ້ວ ແຕ່ວ່າຂ້ອຍບໍ່ໄດ້ໃສ່ເຄຣດິດເນາະ ເພາະວ່າເຄຣດິດນີ້ມັນມີຄວາມສຳຄັນຫຼາຍກວ່າໂຕທີ່ເປັນ Text Ad Expression ເນາະ ແລ້ວກໍຍັງສຳຄັນກວ່າຕໍ່ Banner Expression ອີກ ເພາະວ່າເຄຣດິດຫັ້ນມັນສະສົມ. ອີກຢ່າງໜຶ່ງ ຢູ່ໃນເວັບໄຊຕົວນີ້ ຖ້າຫາກວ່າເຮົາບໍ່ໄດ້ເຮັດວຽກພົວພັນກັບ YouTube ເນາະ ເຮົາສາມາດເຮັດຢ່າງດຽວເລີຍກໍໄດ້ ສະສົມເຄຣດິດ ແລ້ວກໍເອົາໄປແລກປ່ຽນເງິນເນາະ ແລ້ວກໍສົ່ງເຂົ້າຢູ່ໃນກະເປົາ ໃນບັນຊີທະນາຄານຂອງເຮົາເນາະ. ຕົວນີ້ຂອງຂ້ອຍຫັ້ນໄດ້ 0.1 ແລ້ວເນາະ 0.1 ໂອເຄ 0.1 ໂດລາ 0.1 ໂອເຄ ແລ້ວກໍຄັນວ່າເຮົາ ອີກຢ່າງໜຶ່ງ ຄັນວ່າເຮົາບໍ່ຢາກ ຄັນວ່າເຮົາບໍ່ໄດ້ຖອນຕົວນີ້ເນາະ ເຮົາສາມາດເອົາໄປຊື້ຕໍ່ເຄຣດິດ ແລ້ວເອົາມາວາງໄວ້ເພື່ອໃຫ້ມີຄົນມາຊື້ເນາະ ແລ້ວກໍມາກົດ Subscribe ຂອງເຮົາຢູ່ໃນ YouTube ຫັ້ນ. ໂອເຄ ບັດນີ້ຂ້ອຍຊິມາສອນວິທີການເຮັດແນວໃດ ເພື່ອໃຫ້ເຂົາເຈົ້າມາຊື້ເຄຣດິດຂອງເຮົາຢູ່ໃນເວັບຕົວນີ້ ແລ້ວກໍເຂົາເຈົ້າຈະມີການກົດ YouTube ກົດເຂົ້າໄປຢູ່ໃນ YouTube ເຮົາ ກົດ Subscribe ກົດໄລ ກົດແຊຫັ້ນນະ ແລ້ວກໍເຂົ້າໄປ. ແຕ່ວ່າຂ້ອຍເຮັດສອງອັນໄດ້ ມີແລ້ວເນາະ ແຕ່ວ່າອີກຢ່າງໜຶ່ງຍັງບໍ່ໄດ້ມີ ສາມາດເຂົ້າໄປໄດ້ Add My ເຂົ້າຕົວນີ້ Add My Offer ແລ້ວກໍເປົ້າໝາຍຂອງເຮົາແມ່ນ YouTube ເນາະ ມັນບໍ່ແມ່ນສອງຕົວຢູ່ພຽງນີ້ YouTube ເຂົ້າ YouTube ແລ້ວກໍຄວາມຕ້ອງການຂອງເຮົາ ໃຫ້ເຂົາເຈົ້າຄອມເມັນໃຫ້ເຮົາບໍ ຫຼືວ່າກົດໄລໃຫ້ເຮົາບໍ ຫຼືວ່າກົດ Subscribe ໃຫ້ເຮົາ ຫຼືວ່າກົດຍົດວິວເນາະ. ແຕ່ວ່າຢູ່ໃນນີ້ຂ້ອຍເລືອກ Subscribe ເນາະ ຕາມແລ້ວແຕ່ໃຈຂອງແຕ່ລະຄົນເນາະ ຂ້ອຍເລືອກ Subscribe. ຢູ່ໃນນີ້ມັນຈະມີລິງກັບ Title ຂ້ອຍຈະມາອະທິບາຍຕົວນີ້. Title ຕົວນີ້ ເຮົາຈະເອົາຫົວຂໍ້ທີ່ເຮົາມີວິດີໂອໄວ້ແລ້ວຢູ່ໃນ YouTube ຫັ້ນ ຫົວຂໍ້ຂອງເຮົາແມ່ນແນວໃດເນາະ. ສົມມຸດວ່າຫົວຂໍ້ຂອງຂ້ອຍ ຂ້ອຍຊິເອົາຕົວນີ້ເຂົ້າໄປຢູ່ໃນຊ່ອງ YouTube ແລ້ວກໍຂ້ອຍຈະເລືອກ ຂອງຂ້ອຍແມ່ນຕົວນີ້ ຂ້ອຍຈະເລືອກຕົວນີ້ ລິງ ຫົວຂໍ້ແມ່ນຕົວນີ້ເນາະ ເຮົາເລືອກເອົາຫົວຂໍ້ຂອງຕົວນີ້ມາໃສ່. ຫຼັງຈາກນັ້ນລິງແມ່ນຢູ່ເທິງພີ້ເນາະ. ໂອເຄ ເອົາຫົວຂໍ້ກ່ອນ Copy ເຮົາສາມາດ Copy ຫຼືວ່າເຮົາສາມາດຂຽນເອົາ ໃຊ້ອັນພິມເອົາກໍໄດ້. ໂອເຄ ເລືອກເອົາຫົວຂໍ້ມາໃສ່ນີ້. ຫຼັງຈາກນັ້ນເອົາລິງມາແປະໃສ່ນີ້ເນາະ. ລິງມັນຈະຢູ່ດ້ານເທິງເນາະ ມັນຈະມີດ້ານເທິງທີ່ເປັນແບບນີ້. ເອົາລິງຕົວນີ້ມາໃສ່. ເປັນຫຍັງຈຶ່ງເອົາລິງຢູ່ເທິງນີ້ມາໃສ່? ເພາະວ່າຕົວລິງຕົວນີ້ມັນສຳຄັນ ເວລາເຂົາກົດມັນຈະເຊື່ອມໂຍງເຂົ້າໄປຢູ່ໃນ YouTube ເຮົາເລີຍ ແລ້ວກໍເຂົາເຈົ້າຕ້ອງກົດ Subscribe ທີ່ເຮົາຕັ້ງໄວ້ ເຂົາເຈົ້າຈຶ່ງໄດ້ເຄຣດິດທີ່ເຮົາໃຫ້ເຂົາ. ຫຼັງຈາກເຂົາເຈົ້າກົດ Subscribe ແລ້ວເນາະ ຕັດໄປ 5 ເຄຣດິດຕໍ່ໜຶ່ງຄົນ. ແຕ່ວ່າຄັນວ່າເຮົາມີເຄຣດິດສະສົມໄດ້ຫຼາຍເນາະ ຍິ່ງເປັນການດີເນາະ ຍິ່ງມີຄົນຫຼາຍເຂົ້າມາ ຍິ່ງໄດ້ຄົນຫຼາຍເນາະ. ໂອເຄ ຕົວນີ້ເວລາ ຕົວນີ້ແມ່ນຂອງຂ້ອຍເປັນພາສາຈີນ ແລ້ວກໍຂ້ອຍກໍເລືອກເປັນພາສາຈີນ. ຄັນວ່າເປັນພາສາ ຫົວຂໍ້ເປັນພາສາອັງກິດ ກໍໃສ່ເປັນອັງກິດ ເປັນໄທກໍໃສ່ໄທ. ໂອເຄ ແລ້ວກໍກົດໂອເຄ. ແລ້ວກໍເວລານີ້ ເຂົາເຈົ້າຈະບົ່ງບອກອອກມາວ່າໃຫ້ເຮົາໃຫ້ເຄຣດິດໃຫ້ເຂົາບໍ ຫຼືວ່າໃຫ້ເຮົາເອົາ banner expression ໃຫ້ແກ່ຜູ້ທີ່ຈະມາກົດ subscribe ໃຫ້ເຮົາບໍ ຫຼືວ່າຈະເອົາ text as expression ຫັ້ນ ຫຼືວ່າຈະເອົາເງິນສົດເນາະ ເອົາ cash ເນາະ. ໂອເຄ ດຽວນີ້ຂ້ອຍເອົາເຄຣດິດ. ໂອເຄ ເຄຣ ຣດິດດຽວນີ້ ເຂົາບອກວ່າຫ້າຄົນເນາະ ຫ້າເຄຣດິດເນາະ ຫ້າເຄຣດິດ ຢ່າງຫຼາຍສຸດແມ່ນ 100 ຄົນເນາະ ຫຼາຍສຸດແມ່ນ 100 ຄົນ ກຳນົດພາຍໃນ 1 ເດືອນເນາະ ພາຍໃນ 1 ເດືອນ. ແລ້ວກໍຄັນວ່າເຮົາຕົກລົງ ເຮົາຕົກລົງ ຕົວນີ້ເປັນແບບວ່າ ເຂົາເຈົ້າໄລ່ໃຫ້ເຮົາທັງໝົດ 575 ເນາະ ລວມທັງຄ່າທຳນຽມ 15 ເປີເຊັນ. ຄ່າທຳນຽມນັ້ນເຂົາເຈົ້າຈະໄລ່ເປັນເຄຣດິດເນາະ. ໂອເຄ ແລ້ວກໍກົດຊັບມິດເລີຍ. ມາເບິ່ງນີ້ ມາເບິ່ງ ດຽວນີ້ຂ້ອຍມີ 159 ຄົນເນາະ. ອີກພາຍໃນໜຶ່ງມື້ ຫຼືວ່າຕໍ່ໄປຫັ້ນ ກໍຈະມີຄົນຕິດຕາມຫຼາຍເທົ່າໃດ. ໂອເຄ ມາຮອດນີ້ກໍຈົບແຄ່ນີ້. ໂອເຄ ເທື່ອໜ້າເຮົາກໍມາຈົບ ເທື່ອໜ້າເຮົາກໍມາຕິດຕາມວ່າ ມັນມີຄົນເທົ່າໃດມາ ທີ່ຈະເຂົ້າມາແລ້ວ ທີ່ຈະເຂົ້າມາກົດຕິດຕາມແລ້ວເນາະ. ໂອເຄ ມາເບິ່ງຕົວນີ້ ມັນມີສອງຄົນມາ ເຂົ້າມາຕິດຕາມແລ້ວນີ້. ຕົວນີ້ຄົນເມືອງ ຄົນເມືອງ ຕົວນີ້ມີສອງຄົນມາ ເຂົ້າມາຕິດຕາມແລ້ວ. ເຂົາເຈົ້າກົດຕິດຕາມໃຫ້ເຮົາ ເຮົາກໍຈະກົດຕິດຕາມໃຫ້ເຂົາ. ນີ້ເປັນລາຍການທົ່ວໄປ ສາມາດຮັບຊົມໄດ້ທຸກໄວ.